ເມື່ອປະເທດລາວເປີດປີທ່ອງທ່ຽວລາວ-ຈີນ, ທ່ານຮູ້ແລ້ວວ່າໃນສະຖິຕິປີ 2018 ຄົນຈີນຫຼາຍກວ່າ 800,000 ຄົນເຂົ້າມາທ່ຽວລາວ ແລະ ຍັງຈະເພີ່ມຂຶ້ນເລື້ອຍໆ. ແຕ່ມີອີກຢ່າງໜຶ່ງທີ່ຫຼາຍຮ້ານຄ້າຍັງບໍ່ທັນຮູ້. ປັດຈຸບັນສາມາດເພີ່ມຄວາມສະດວກສະບາຍຮອງຮັບການຊຳລະເງິນຈາກກຸ່ມລູກຄ້າຄົນຈີນຂຶ້ນຕື່ມອີກໄດ້. ທະນາຄານການຄ້າຕ່າງປະເທດລາວມະຫາຊົນ ມອບໂອກາດໃຫ້ຮ້ານຄ້າ ແລະ ເວັບໄຊອີຄອມເມີສຕ່າງໆ ເປັນທະນາຄານແຫ່ງທຳອິດຂອງປະເທດລາວ ໂດຍການຮ່ວມ QR Code ຂອງ WeChat Pay ແລະ Alipay ເຂົ້າເປັນ QR ດຽວ ເພື່ອງ່າຍໃນການຮັບເງິນ, ເຮັດໃຫ້ກຸ່ມລູກຄ້າຄົນຈີນທີ່ນຳໃຊ້ແອັບ WeChat ແລະ Alipay ຢູ່ປະເທດລາວ ສາມາດສະແກນເພື່ອຊຳລະສິນຄ້າ ແລະ ບໍລິການໄດ້ຢ່າງສະດວກ, ບໍ່ຕ້ອງກັງວົນເລື່ອງເງິນທອນບໍ່ພຽງພໍ ຫຼື ອັດຕາແລກປ່ຽນອີກຕໍ່ໄປ. ທ່ານພ້ອມແລ້ວບໍ່ກັບການເປີດປີທ່ອງທ່ຽວລາວ-ຈີນ? ຖ້າພ້ອມແລ້ວ, ສາມາດເປີດສະໝັກບໍລິການ WeChat Pay ແລະ Alipay ຕັ້ງແຕ່ມື້ນີ້ເປັນຕົ້ນໄປ. ທະນາຄານການຄ້າຕ່າງປະເທດລາວມະຫາຊົນ ສະດວກທັງຄົນຂາຍ ແລະ ລູກຄ້າຄົນຈີນ ໃຫ້ທຸກການຈ່າຍງ່າຍຂຶ້ນ. ໂທ 1555 ຫຼື Facebook BCEL Bank ແລະ www.bcel.com.la.